ມີຫຼາຍຄົນຖາມວ່າກັບລາວເປັນຫຍັງຄືບໍ່ພາກລາວ? ພາກແລ້ວຄລິບບໍ່ຜິດທຸກຄົນ ມັນເປັນຕາຊັງຄັກ. ຄັນບໍ່ເຊື່ອໄປເລື່ອນເບິ່ງຄລິບໄດ້ເລີຍເດີ. ຊິມາພາກອີກລອບໜຶ່ງເປັນພາສາລາວ ຄລິບຊິຜິດບໍ່? ມື້ນີ້ແກ້ວຊິມາຊື້ຜັກອີຄຸກັບໄປກິນຢູ່ໄທເນາະຈ້າ. ມີໃຜຮູ້ຈັກຜັກອີຄຸບໍ່ຈ້າ? ເອົາໄປຕຳແຈ່ວແຊບບັກຄັກເດີ. ສວນທີ່ແກ້ວມາຊື້ກໍເປັນສວນລາບ່າວກັບນ້າສາວເຮົາເອງ. ແມ່ເພິ່ນປູກຜັກອີຄຸຕັ້ງວ່າຫຼາຍຂະໜາດເນາະຈ້າ. ເຂົາກໍວ່າຊິຊື້ໄປກິນ ແລ້ວກໍຊື້ໄປປູກຢູ່ໄທນຳ. ບໍ່ຮູ້ວ່າຊິເກີດຫຼືບໍ່ເກີດ ທຸກຄົນກໍມາຖ້າລຸ້ນນຳກັນ. ນັ້ນ ເຫັນເຂົາດົກກໍອົດໃຈບໍ່ໄຫວ ກໍຢາກດົກນຳເຂົາພຸ້ນເດ້. ຜັກອີຄຸແຖມໝາກແຕງນຳເນາະຈ້າ. ແກ້ວຊິມາເຮັດຄລິບຕຳແຈ່ວຜັກອີຄຸໃຫ້ທຸກຄົນໄດ້ເບິ່ງເດີ. ຄລິບນີ້ຖ່າຍສັ້ນແຮງທຸກຄົນເອີຍ. ໄດ້ຂອງຮຽບຮ້ອຍແລ້ວກໍຟ້າວກັບມາເຮືອນ ຟ້າວມາອາບນ້ຳທຸກຄົນ ເພາະວ່າອາກາດຊ່ວງນີ້ຢູ່ບ້ານໜາວ. ຄັນອາບນ້ຳເດິກ ຄວາມວ່ານ້ຳເຢັນຈົນຄາງກະຕ່າຍສັ່ນ. ມື້ນີ້ກໍຊິໃຊ້ເປັນວິກຊີສອງຄູ່ ແລ້ວກໍຈະທາຮອດແລ້ວແລງພຸ້ນລະ. ຕອນແລງກໍຊິບໍ່ຕ້ອງທາອີ່ຫຍັງ. ແຕ່ລະມື້ກໍຊິວົນວຽນວຽນວົນແຕ່ກັບໝານ້ອຍໝາໃຫຍ່. ເຫັນໂຕດຳໆນີ້ກໍຄືລູກໝາໂກເດັນເດີທຸກຄົນ. ແຕ່ໝາບ້ານຍາດເອົາລູກໂກເດັນເນາະຈ້າ. ແຕ່ລະມື້ປວດຫົວແຮງ ໄລ່ແຕ່ໝາກັດກັນຍາດລູກ. ໝາບ້ານທີ່ນັ່ງຈໍຄໍຢູ່ນີ້ ຢູ່ກັບແກ້ວມາປະມານ 8-9 ປີໄດ້ແລ້ວ. ເຖົ້າແຮງແຖມຍັງຮູ້ຄວາມພ້ອມ. ທີ່ເຫັນມານັ່ງຢູ່ນີ້ຄືນັ່ງຖ້າຍາດເອົາລູກເຂົາເດ້ນັ້ນ.